ພີ່ນ້ອງເບິດສູ່ຜູ້ສູ່ຄົນ FC ຂອງນ້ອງຫຼ້າເບິດສູ່ຜູ້ສູ່ຄົນ ມາຟັງກັນທາງນີ້. ຜູ້ໃດຢາກຮູ້ວ່າເປັນຫຍັງນ້ອງຫຼ້າຈັ່ງບໍ່ໄດ້ລົງຄລິບ ບໍ່ໄດ້ຖ່າຍຄລິບ ຜູ້ໃດຢາກຮູ້ເຂົ້າມາເບິ່ງກັນໄວໆ. ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຍາມແລງໆເນາະ. ມື້ນີ້ກໍມາພົບມາພໍ້ກັບຊ່ອງນ້ອງຫຼ້າສາວລາວພີ່ນ້ອງ. ເປັນມື້ນີ້ນ້ອງຫຼ້າມີແນວຊິມາເລົ່າສູ່ພໍ່ແມ່ພີ່ນ້ອງຟັງກັນຈ້າ ກໍຄືວ່າມີ FC ຫຼາຍໆຄົນທີ່ຄອມເມັນຖາມນ້ອງຫຼ້າ ແລ້ວກະອີກຫຼາຍໆຄົນກໍຄືຊິຢາກຮູ້ວ່ານ້ອງຫຼ້າຫາຍໄປໃສມາ ຜູ້ນັ້ນຜູ້ນີ້ກໍຄິດໄປເອງ ຄິດໄປໄກຈັ່ງຊັ້ນຈັ່ງຊີ້ ໂດຍທີ່ບໍ່ຮູ້ອີ່ຫຍັງເລີຍເນາະ. ມື້ນີ້ນ້ອງຫຼ້າກໍຊິມາເວົ້າແບບ ໝາຍເຖິງແບບສາວຢູທູບຄົນນີ້ຫາຍໄປໃສຈຶ່ງບໍ່ໄດ້ເຮັດຢູທູບ ແລ້ວກະດ້ວຍເຫດຜົນໃດຈຶ່ງໄດ້ກັບມາເຮັດອີກເທື່ອ. ມາຟັງກັນເລີຍພີ່ນ້ອງ ເຂົ້າເລີ່ມຕົ້ນກັນເລີຍເນາະພີ່ນ້ອງ. ກໍຄືພີ່ນ້ອງເຫັນຫັ້ນແຫຼະ ຜູ້ໃດທີ່ມັກຕິດຕາມນ້ອງຫຼ້າ ຫຼືວ່າຊົມຄລິບນ້ອງຫຼ້າມາແຕ່ເຫິງ ກໍຊິຮູ້ວ່ານ້ອງຫຼ້າເຮັດຄລິບລົງນີ້ຊິເປັນແບບໃດແບບໃດແດ່ເນາະພີ່ນ້ອງ. ກໍຄືວ່າຊ່ອງຂອງນ້ອງຫຼ້າຖືກແບນໄປພີ່ນ້ອງ ກໍຄືສ້າງລາຍໄດ້ບໍ່ໄດ້ເລີຍ. ນ້ອງຫຼ້າກໍຊິເອົາລົງຢູທູບ ເອົາຮູບລົງຢູທູບຢູ່ວ່າ ຊ່ອງຂອງນ້ອງຫຼ້າຖືກແບນ ສ້າງລາຍໄດ້ບໍ່ໄດ້ ກໍຄືລົງຄລິບໄປກໍບໍ່ມີລາຍໄດ້ເຂົ້າມາຫັ້ນນະພີ່ນ້ອງ. ແລ້ວກະທີ່ເຫັນຕອນນີ້ນ້ອງຫຼ້າກັບມາເຮັດຢູທູບ ກໍຄືມັນຍັງສ້າງລາຍໄດ້ບໍ່ໄດ້ເນາະພີ່ນ້ອງ ແຕ່ວ່າຍື່ນຄຳຂໍໄປ ແລະໃຫ້ລົງຄລິບ ກໍບໍ່ຮູ້ວ່າຊິຜ່ານຫຼືບໍ່ຜ່ານເນາະ. ຄັນບໍ່ຜ່ານກໍຄືລົບຊ່ອງຖິ້ມ ແລ້ວກໍຕັ້ງໃໝ່ອີກຄັ້ງ. ແຕ່ນ້ອງຫຼ້າກໍຊິມາເຮັດກ່ອນເນາະພີ່ນ້ອງ ແບບມາເຮັດມາລົງກ່ອນ ບາງທີຟ້າເພິ່ນອາດຈະເຫັນໃຈນ້ອງຫຼ້າ ເຮັດໃຫ້ຄລິບ ເຮັດໃຫ້ຊ່ອງເກົ່າຂອງນ້ອງຫຼ້າຜ່ານກໍມີເນາະພີ່ນ້ອງ. ຕອນນີ້ກໍເປັນບັນຍາກາດຍາມແລງໆ ນ້ອງຫຼ້າມານັ່ງເວົ້າພື້ນສູ່ພໍ່ແມ່ພີ່ນ້ອງໄດ້ຟັງເນາະ. ບໍ່ ແບບມີຄົນສົງໄສຫຼາຍວ່າ ທຳໄມສາວລາວຈຶ່ງຢ່າທຳຢູທູບ ບາງຄົນກໍຄິດວ່ານ້ອງຫຼ້າເອົາຜົວແລ້ວບໍ່ ຈັ່ງຊັ້ນຈັ່ງຊີ້. ໂອ້ຍ ພີ່ນ້ອງ ຊິມີໃຜມາເອົາ ຊິມີໃຜມາມັກເບິ່ງຈັກຄົນແດ່ ບໍ່ມີໃຜມາມັກດອກ. ນ້ອງຫຼ້າເວົ້າໄວເກີນໄປບໍ່ນີ້? ນ້ອງຫຼ້າທີ່ຫ່າງຫາຍໄປກໍຄືຊ່ອງຖືກແບນເນາະພີ່ນ້ອງ ແລ້ວກະໂທລະສັບຂອງນ້ອງຫຼ້າກໍຕົກແຕກອີກພີ່ນ້ອງ ມີແຕ່ແນວສວຍໆຈ້າ. ຕອນນີ້ກໍຄືກັບມາເຮັດຢູທູບອີກຄັ້ງ ແຕ່ກໍບໍ່ຮູ້ວ່າຊິຜ່ານຫຼືບໍ່ຜ່ານເນາະ ແຕ່ກໍມາເຮັດໃຫ້ມັນນັບຊົ່ວໂມງໃໝ່ ເຮັດອີ່ຫຍັງຫຼາຍໆຢ່າງນີ້ແຫຼະ. ຄັນວ່ານ້ອງຫຼ້າຍັງບໍ່ຜ່ານຢູ່ຄືເກົ່າ ກໍຄືຊິໄດ້ຕັ້ງຊ່ອງໃໝ່ ແລ້ວກໍເຮັດໃໝ່. ອີກຢ່າງກ້ອງຂອງນ້ອງຫຼ້າສັ່ນເນາະພີ່ນ້ອງ ຍັງບໍ່ມີກັນສັ່ນໃນໂຕ. ຖ້າວ່ານ້ອງຫຼ້າໄດ້ມີເງິນເກັບເງິນ ກໍຊິຊື້ໂທລະສັບໃໝ່ມາຕັ້ງຊ່ອງຢູທູບໃໝ່ອີກຄັ້ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນ້ອງຫຼ້າກໍຄິດຮອດພໍ່ແມ່ພີ່ນ້ອງ ແລ້ວກໍ FC ເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງ ຄິດຮອດ ແບບເຮົາກໍຢາກລົງຄລິບຈັ່ງຊັ້ນຈັ່ງຊີ້ຫັ້ນແຫຼະ. ຕອນນີ້ກໍຄ່ຳແລ້ວໃດ໋ ຈົນວ່າຕຳໂປ່ງແລ້ວພີ່ນ້ອງ ຄ່ຳແຮງແລ້ວ. ນ້ອງຫຼ້າກໍຄິດຮອດພໍ່ແມ່ພີ່ນ້ອງ ກໍເລີຍມາເວົ້າສູ່ພໍ່ແມ່ພີ່ນ້ອງຟັງ. ມີຄົນສົງໄສວ່າ ນ້ອງຫຼ້າຄືບໍ່ເຮັດຄລິບ ຄືບໍ່ເຮັດຄລິບຈັ່ງຊັ້ນຈັ່ງຊີ້ ເອົາຜົວແລ້ວບໍ່ ວ່າຊັ້ນ. ໂອ້ຍ ບໍ່ມີໃຜເອົາຜົວທັງນັ້ນ ສາວລາວທັງສີ່ສາວ ນ້ອງພັດສະລາ ນ້ອງໜ້າ ນ້ອງເຕີຍ ນ້ອງຫຼ້າ ກໍຄືຊ່ອງຖືກແບນໄປ ນ້ອງຫຼ້າຖືກແບນ ນ້ອງນີນາຖືກແບນ ນ້ອງເຕີຍສາວລາວສ້າງລາຍໄດ້ບໍ່ໄດ້ ສາວປິງສາວລາວຖືກແບນ. ຂະໜາດສາວປິງ ເອົາຕົງໆເນາະພີ່ນ້ອງ ຄລິບສາວປິງນີ້ເພິ່ນບໍ່ໄດ້ເອົາລົງແບບຄືເຂົານ້ອງຫຼ້າເອົາລົງ. ຄັນວ່າບໍ່ເຮັດແບບນັ້ນກໍບໍ່ມີຄົນເບິ່ງ. ບາງຄົນອາດຊິເວົ້າແບບ ນ້ອງຫຼ້າກໍບໍ່ຮູ້ແນວຊິວ່າເນາະ ບໍ່ມີຄົນເບິ່ງອີ່ຫຼີພີ່ນ້ອງ ບໍ່ໄດ້ແມ່ນຊິວ່າເວົ້າເອົາ. ປະເດັນສາວລາວທຳຢູທູບຈັ່ງຢ່າງນູ້ນຢ່າງນີ້ ຕໍ່ໄປຊິບໍ່ທຳອີກແລ້ວຈ້າ ດຽວຊິແຕ່ງໂຕມິດຊິດເລີຍ. ອັນນີ້ກໍຄືຊິບໍ່ຜິດດອກເນາະພີ່ນ້ອງ ເພາະວ່າເຮົາບໍ່ໄດ້ໂຊໜ້າເອິກເນາະພີ່ນ້ອງ ກໍເປັນແຕ່ງໂຕສະໄຕບ້ານໆແບບເຮົາ. ອັນນີ້ກໍເປັນບັນຍາກາດຍາມແລງໆຈ້າ ມານັ່ງເວົ້າເມົາ ນັ່ງລົມເມົາ ນັ່ງຫົວນຳພີ່ນ້ອງ. ນ້ອງຫຼ້າກໍຕິດໆຂັດໆເນາະ ການເວົ້າການຈາກໍຄືແບບບໍ່ຄ່ອຍໂອເຄປານໃດ ແຕ່ວ່ານ້ອງຫຼ້າຊິຄ່ອຍເຮັດຢູທູບ ເຮັດໃຫ້ຜູ້ຕິດຕາມຂຶ້ນເນາະພີ່ນ້ອງ ເພື່ອວ່າຟ້າເພິ່ນຊິເຫັນໃຈ ໃຫ້ຊ່ອງຂອງນ້ອງຫຼ້າຜ່ານ ກໍຂໍໃຫ້ຜ່ານ ສາທຸ. ອັນນີ້ກິບເດີພີ່ນ້ອງ ທີ່ນ້ອງຫຼ້າຈັບນີ້ກິບຮັກ ກິບໄວ້ໜີບໃຈຜູ້ບ່າວ. ທາງຫຼັງກໍເປັນເຮືອນເນາະພີ່ນ້ອງ ໄດ້ໃສ່ຕາໜ່າງແລ້ວ. ຕອນນີ້ກໍຄືໃກ້ຊິຮອດຍາມລົງໄຮ່ລົງນາແລ້ວພີ່ນ້ອງ. ທາງໃດເປັນຈັ່ງໃດແດ່ ຊິລົງໄຮ່ຊິລົງນາແລ້ວບໍ່ ຊິດຳນາແລ້ວບໍ່? ທາງບ້ານນ້ອງຫຼ້າ ນ້ອງຫຼ້າກໍຄືມື້ອື່ນວ່າຊິອອກນາພີ່ນ້ອງ ເພາະວ່າເຮົາບໍ່ໄດ້ອອກນາສອງມື້ ສອງມື້ສາມມື້ແຫຼະ ບໍ່ໄດ້ອອກ ບໍ່ໄດ້ອອກນາ. ສາວປິງເພິ່ນກໍເຮັດກິນຢູ່ທາງຫຼັງເນາະ ນ້ອງຫຼ້າກໍເລີຍມາເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນຈ້າ. ມາບອກໃຫ້ຮູ້ວ່າທີ່ນ້ອງຫຼ້າຫ່າງຫາຍໄປ ບໍ່ແມ່ນວ່ານ້ອງຫຼ້າໄປເອົາຜົວ ບໍ່ແມ່ນວ່ານ້ອງຫຼ້າເປັນຈັ່ງຊັ້ນຈັ່ງຊີ້ ກໍຄືວ່າຊ່ອງຖືກແບນພີ່ນ້ອງ. ກໍເທົ່າທີ່ຮູ້ຫັ້ນແຫຼະ ຊ່ອງຖືກແບນ ເຮົາສ້າງລາຍໄດ້ບໍ່ໄດ້ ເຮົາກໍບໍ່ມີກຳລັງໃຈເຮັດແມ່ນບໍ່? ຕອນນັ້ນປໍແບບເລື່ອງວຸ້ນໆເຂົ້າມາຫຼາຍຢ່າງເລີຍພີ່ນ້ອງ ບໍ່ຈັກຊ່ອງຖືກແບນ ບໍ່ຈັກໂທລະສັບຕາຍ ບໍ່ຈັກວຽກງານອີກ ໂອ້ຍ ນ້ອງຫຼ້າຫົວກະຊິແຕກ ເດັກນ້ອຍຮ້ອຍບັນຫາ. ຕອນນີ້ກໍຄືກັບມາຕັ້ງຫຼັກໃໝ່ພີ່ນ້ອງ ບໍ່ຮູ້ວ່າຊິເປັນຈັ່ງໃດ ກໍຝາກພໍ່ແມ່ພີ່ນ້ອງເຂົ້າມາເບິ່ງມາຊົມ ໃຫ້ກຳລັງໃຈນ້ອງຫຼ້າເຮັດຄລິບຕໍ່ເນື່ອງຕໍ່ໄປແດ່ ວ່າຊິເປັນຈັ່ງໃດແດ່ຫັ້ນນະພີ່ນ້ອງ. FC ຂອງນ້ອງຫຼ້າກໍຄືຊິຍັງຄິດຮອດນ້ອງຫຼ້າ ຄິດຮອດຄິດເຖິງນ້ອງຫຼ້າ ບໍ່ຖິ້ມນ້ອງຫຼ້າ ບໍ່ປະນ້ອງຫຼ້າໄປໃສເນາະພີ່ນ້ອງເນາະ. ເຂົ້າມາຊົມ ເຂົ້າມາເບິ່ງຄລິບນ້ອງຫຼ້າ ນ້ອງຫຼ້າຊິໝັ່ນເຮັດຄລິບລົງດຸໆເນາະພີ່ນ້ອງ. ໜ້າຕາຂອງນ້ອງຫຼ້າມີການປ່ຽນແປງຈັ່ງໃດ ໃຜຮູ້ໃຜບອກແດ່ ເຂົາວ່ານ້ອງຫຼ້າຂີ້ຮ້າຍຂຶ້ນກວ່າເກົ່າຫຼາຍເທົ່າເລີຍ ແມ່ນບໍ່ພີ່ນ້ອງ? ແນມເບິ່ງພຸ້ນແນມເບິ່ງພີ້ ແຕ່ຄົນແນມເບິ່ງຄົນຍ່າງກາຍມາແຕ່ນາ ຄວາມເປັນຈິງມັນມືດແຫຼະພີ່ນ້ອງ ແຕ່ວ່າຢູ່ໃນກ້ອງມັນອາດຈະແຈ້ງໆແດ່ເນາະ. ໃກ້ຊິຮອດຍາມລົງນາແລ້ວ ຕອນນີ້ນາຂອງນ້ອງຫຼ້າກະຫາກະຕົກກ້າໄຮ່ດຽວ ເອີຍ ສອງໄຮ່ນີ້ແຫຼະພີ່ນ້ອງ. ສ່ວນນາກໍບໍ່ທັນໄດ້ໄຖ ບໍ່ທັນໄດ້ຫຍັງເລີຍ ເພາະວ່າພໍ່ໄຖບໍ່ໄດ້ເນາະ ມີແຕ່ຊິຖ້າຈ້າງຄົນ ຈ້າງຫຼານ ຈ້າງນ້ອງຊາຍ. ພໍ່ນ້ອງຫຼ້າເຈັບແອວເຈັບຫຼັງ ເຮັດຫຍັງກໍບໍ່ໄດ້. ຄັນວ່ານ້ອງຫຼ້າອອກນາ ດຽວຊິຖ່າຍພາບບັນຍາກາດຢູ່ໄຮ່ຢູ່ນາມາຝາກພີ່ນ້ອງເບິດສູ່ຜູ້ສູ່ຄົນຈ້າ. ດຽວນ້ອງຫຼ້າຊິໃຫ້ເບິ່ງພາບບັນຍາກາດໃນບ້ານເດີ. ຫຍ້າຂຽວສະອຸ່ມແບບນີ້ເລີຍພີ່ນ້ອງ. ໂອ້ ກ້ອງນ້ອງຫຼ້າກໍສັ່ນເນາະ. ນີ້ພາບບັນຍາກາດແລງໆ ເຮືອນຂອງນ້ອງຫຼ້າກໍໃສ່ຕາໜ່າງ ເພາະວ່າອັນນະ ເຮົາຊິລົງນາແຫຼະຫັ້ນນະພີ່ນ້ອງ ກໍເລີຍໃສ່ຕາໜ່າງ ແບບວ່າຢ້ານງົວ ຢ້ານຄວາຍ ຢ້ານເປັດ ຢ້ານໄກ່ເຂົາຢຽບຕາໜ່າງ ເພາະວ່າຈັກໜ່ອຍເຮົາກໍໄດ້ນອນນາແຫຼະເນາະພີ່ນ້ອງເນາະ. ບັນຍາກາດຍາມແລງໆ ບ້ານນອກ ບ້ານນອກຄອກນາ ເປັນແບບນີ້ນີ້ເອງທຸກຄົນ. ໃຜຢາກຮູ້ຢາກເຫັນ ໃຫ້ເບິ່ງຮູບຊື່ໆ ມັນບໍ່ສະໃຈ ຕ້ອງມາເບິ່ງກັບບ່ອນກັບທີ່ຈ້າ. ຍິນດີຕ້ອນຮັບ. ເອົາລະພີ່ນ້ອງ ເຮົາກໍມາເວົ້າກັນຕໍ່ເລີຍ ກໍຄືຊິຈົບແລ້ວເນາະພີ່ນ້ອງ ການເວົ້າການຈາຂອງເຮົາ ກໍຄືນ້ອງຫຼ້າເວົ້າໄຫຼ ຫຼຽນໄຫຼມາເລື້ອຍໆເນາະ. ກໍຄືເຮົາມາເວົ້າມື້ນີ້ຫັ້ນ ກໍຄືຊ່ອງຂອງນ້ອງຫຼ້າເປັນຈັ່ງໃດ ຈັ່ງບໍ່ໄດ້ເຮັດຄລິບ ກໍຄືເຂົ້າມາຟັງກັນຕອນນີ້ນະ. ກໍຄືຊ່ອງຂອງນ້ອງຫຼ້າໂດນແບນຈ້າ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຊ່ອງຂອງເຮົາຖືກແບນ ແມ່ນບໍ່ພີ່ນ້ອງ ວ່າທຸກຄົນທີ່ຖືກແບນນີ້ ເຮົາກໍບໍ່ຕ້ອງບໍ່ໄດ້ລົງຄລິບ ເພາະວ່າມັນສ້າງລາຍໄດ້ບໍ່ໄດ້ ແລ້ວກະເຮົາຖ້າຍື່ນອຸທອນໄປ ກໍໃຊ້ເວລາເດືອນປາຍຈັ່ງຍື່ນໄດ້ເນາະພີ່ນ້ອງ. ອັນນີ້ກໍຍື່ນໄປແລ້ວ ໃຊ້ເວລາອີກ ຊິຖ່າຍຄລິບອີກປະມານ 1 ເດືອນ ຄັນຜ່ານກໍຄືຜ່ານ ຄັນບໍ່ຜ່ານນ້ອງຫຼ້າກໍຄືລົ້ມເຫຼວອີກຄັ້ງເລີຍພີ່ນ້ອງ. ຕ້ອງຕັດສິນໃຈເຮັດໃໝ່ອີກເທື່ອໜຶ່ງແນ່ນອນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ນ້ອງຫຼ້າກໍຢາກໃຫ້ພໍ່ແມ່ພີ່ນ້ອງເຂົ້າມາເປັນກຳລັງໃຈໃຫ້ນ້ອງຫຼ້າເຮັດຄລິບອີກຕໍ່ໄປ. ຊິເປັນຈັ່ງໃດ ຊິເປັນຈັ່ງໃດກໍຖ້າເບິ່ງຖ້າຊົມ ຊິລົ້ມຈົມ ຫຼືວ່າຊິລຸກຂຶ້ນມາໄດ້ ສູ້ຕໍ່ ແຕ່ນ້ອງຫຼ້າຊິສູ້ຈ້າ. ເຖິງເຮົາຊິລົ້ມແຕ່ກະປ່ຽນຊ່ອງ ວ່າຫຍອກ ວ່າຫຍອກ. ເຖິງຊິລົ້ມແຕ່ນ້ອງຫຼ້າກໍຊິລຸກມາໃຫ້ພໍ່ແມ່ພີ່ນ້ອງເບິ່ງ ເພາະວ່າຄິດຮອດພໍ່ແມ່ພີ່ນ້ອງຫຼາຍໆ. ສຳລັບຄລິບນີ້ນ້ອງຫຼ້າຂໍໂຕຈົບຄລິບກ່ອນເດີ. ສະບາຍດີ.